ສ່ວນທາງດ້ານຄະນະກຳມະການເລືອກຕັ້ງລະດັບຊາດກໍໄດ້ລົງເຄື່ອນໄຫວຊຸກຍູ້ກວດກາຄວາມພ້ອມໃນການກະກຽມດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ຢູ່ທີ່ເຂດເລືອກຕັ້ງທີ 2 ຂອງແຂວງຜົ້ງສາລີ. ໃນວັນທີ 26 ມັງກອນ 2026 ນີ້ ຢູ່ຫ້ອງວ່າການແຂວງຜົ້ງສາລີ, ຄະນະກຳມະການເລືອກຕັ້ງລະດັບຊາດຂັ້ນສູນກາງ ແລະ ຂັ້ນແຂວງ ໄດ້ຈັດກອງປະຊຸມລາຍງານຜົນການກະກຽມຄວາມພ້ອມວຽກງານຮອບດ້ານ ເພື່ອຮັບໃຊ້ບ້ານການເລືອກຕັ້ງຄັ້ງນີ້ໃຫ້ມີປະສິດທິພາບ ແລະ ປະສິດທິຜົນ, ຮັບປະກັນຄວາມຖືກຕ້ອງໃນການຫາສຽງຂອງຜູ້ສະໝັກ ແລະ ຜູ້ມີສິດເລືອກຕັ້ງເຕັມ 100 ສ່ວນຮ້ອຍ. ໂດຍການເປັນປະທານຂອງທ່ານ ບົວຄົງ ນາມມະວົງ ກຳມະການສູນກາງພັກ, ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ຄະນະກຳມະການເລືອກຕັ້ງລະດັບຊາດ, ທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຜົ້ງສາລີ ແລະ ມີຜູ້ຕາງໜ້າຈາກສະພາແຫ່ງຊາດ, ສະພາປະຊາຊົນແຂວງ, ເມືອງ ທົ່ວແຂວງຜົ້ງສາລີເຂົ້າຮ່ວມ. ໃນພິທີ, ທ່ານ ທອງສີ ເສົາສຸລິພົມ ປະທານສະພາປະຊາຊົນແຂວງ, ຮອງປະທານຄະນະເລືອກຕັ້ງແຂວງຜົ້ງສາລີ ໄດ້ຕາງໜ້າຄະນະກຳມະການເລືອກຕັ້ງເຂດ 2 ຜົ້ງສາລີ ໄດ້ລາຍງານຜົນການກະກຽມ, ຕອບຄຳຖາມເຈາະຈີ້ມຂອງປະທານກອງປະຊຸມ, ເຊິ່ງປັດຈຸບັນມີການກະກຽມຢ່າງຮອບດ້ານ, ຊຸກຍູ້ຂະບວນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໂດຍເຊື່ອມຊຶມບັນດາມະຕິຂອງສະພາແຫ່ງຊາດ, ຄຳແນະນຳ, ອອກມະຕິແບ່ງປັນຄວາມຮັບຜິດຊອບຂັ້ນແຂວງ, ເມືອງ ເພື່ອແນໃສ່ບ້ານເລືອກຕັ້ງຄັ້ງນີ້ ໃຫ້ຮັບປະກັນວຽກງານໃນທຸກດ້ານກຽມພ້ອມ 100 ສ່ວນຮ້ອຍ. ທ່ານ ບົວຄົງ ນາມມະວົງ ກ່າວວ່າ ຄະນະກຳມະການເລືອກຕັ້ງລະດັບຊາດ ໄດ້ສຳເລັດການຝຶກອົບຮົມໃຫ້ພະນັກງານຫຼັກແຫຼ່ງຂັ້ນສູນກາງ ແລະ ທ້ອງຖິ່ນ ເພື່ອຈັດຕັ້ງປະຕິບັດດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃຫ້ໄດ້ຕາມເນື້ອໃນຈິດໃຈຂອງກົມການເມືອງສູນກາງພັກ, ແນະນຳການຈັດຕັ້ງໂຄສະນາຫາສຽງ, ເຊື່ອມຊຶມບັນດາເອກະສານທີ່ກ່ຽວຂ້ອງກັບການເລືອກຕັ້ງໃຫ້ຖືກຕ້ອງຊັດເຈນ, ມີຄວາມໂປ່ງໃສໃນການໃຊ້ສິດປະຊາທິປະໄຕ ແລະ ຍຸຕິທຳ ເຂົ້າບ້ານເລືອກຕັ້ງວັນທີ 22 ກຸມພາ 2026 ຢ່າງເປັນຂະບວນຟົດຟື້ນທົ່ວປະເທດ. ສຳລັບຜູ້ລົງສະໝັກເຂດເລືອກຕັ້ງທີ 2 ແຂວງຜົ້ງສາລີ ປະກອບມີ 10 ທ່ານ, ເລືອກເອົາເຈັດທ່ານ, ໝາຍຄວາມວ່າຂີດອອກສາມທ່ານ. ສະມາຊິກສະພາປະຊາຊົນຂັ້ນແຂວງມີຜູ້ລົງສະໝັກທັງໝົດ 49 ທ່ານ, ໃນນັ້ນເລືອກເອົາ 35 ທ່ານ. ໃນນີ້ຜູ້ມີສິດເລືອກຕັ້ງທັງໝົດ 127,000 ກວ່າຄົນ, ເປັນຍິງ 64,000 ກວ່າຄົນ. ພ້ອມນັ້ນຍັງໃຫ້ສິດຜູ້ຖືກຕ້ອງຫາຈຳນວນ 94 ຄົນ, ຍິງສອງຄົນ ສາມາດໃຊ້ສິດເລືອກຕັ້ງໄດ້. ທົ່ວແຂວງມີໜ່ວຍປ່ອນບັດທັງໝົດ 207 ໜ່ວຍ, ຈະໃຊ້ຫີບປ່ອນບັດ 420 ຫີບ ເພື່ອອຳນວຍຄວາມສະດວກໃຫ້ຊາວແຂວງຜົ້ງສາລີ ສາມາດໃຊ້ສິດປະຊາທິປະໄຕ ປ່ອນບັດຄັດເລືອກເອົາຜູ້ທີ່ມີມາດຖານ, ເງື່ອນໄຂຢ່າງສົມບູນ ໃນມື້ເລືອກຕັ້ງຄັ້ງວັນທີ 22 ກຸມພາ 2026 ເປັນຕົວແທນໃຫ້ແກ່ພົນລະເມືອງຈຳນວນ 206,000 ກວ່າຄົນ, ເປັນຍິງ 100,000 ກວ່າຄົນ ທົ່ວແຂວງຜົ້ງສາລີ.